ພີ່ນ້ອງເອີຍເນາະ. ເປີດພາບເປີດຄລິບມາມື້ນີ້ກະຝົນຕົກ ໂອ້ຍ ພີ່ນ້ອງເອີຍ ຊຸ່ມເຢັນເນາະ ບັນຍາກາດກະຖືວ່າດີພີ່ນ້ອງເອີຍ. ຫຼັງຈາກທີ່ວ່າຮ້ອນເອົ້າມາຫຼາຍມື້ພໍສົມຄວນເນາະ. ອານົນບໍ່ໄດ້ໄປໂຮງຮຽນບໍ່ລູກມື້ນີ້? ຝົນຕົກແຮງ. ຂໍ້ອ້າງນະເຈົ້ານະ ຂໍ້ອ້າງໄດ໋ນະ ລົດໃຫຍ່ກໍມີ. ຫາໂອກາດເດີ ຊວນຂີ່ລົດໃຫຍ່ໄປກໍບໍ່ໄປ. ໂອ້ ເປັນຫຍັງຄືບໍ່ຢາກຂີ່ລົດໃຫຍ່? ອ້າງພໍ່ຊິຖາມ ບອກຄວາມຮູ້ສຶກມາດຽວນີ້ ເປັນຫຍັງຄືບໍ່ຢາກຂີ່ລົດໃຫຍ່? ເປັນຫຍັງ? ບອກພໍ່ຢູ່ ບອກພໍ່ຢູ່ ຢູ່ກົດ ຢູ່ກົດ ບອກພໍ່ກ່ອນ ບອກພໍ່ກ່ອນ ຢ່າລືມແນ່ ໝູ່ກໍຍັງນັ່ງງາມນະ. ເປັນຫຍັງຄືບໍ່ຢາກຂີ່ລົດໃຫຍ່ລູກ? ບໍ່ຢາກຂີ່. ມັນເປັນຫຍັງຄືບໍ່ຢາກຂີ່? ມັນ ເນາະ ຂີ້ດຸຍຂີ້ຕົມຢູ່ໃສເດ້ເນາະ? ພີ່ນ້ອງເອີຍ ໂອ້ຍ ສະບາຍດີ. ລົມອີ່ຫຍັງເນາະ ຫອບມັນໃຫ້ຈອດເນາະມື້ນີ້ເນາະ. ແຕ່ເກົ່າຄື ພາຍຸເຂົ້າເວີຍມື້ນີ້ ພາຍຸເຂົ້າ. ໂອ້ຍ ຝົນຍັງຕົກເນາະ. ວ່າຊິອອກໄປ ວ່າຊິອອກໄປວຽກ ກໍເລີຍແວະກ່ອນມື້ນີ້ເນາະ. ໂດຍ ກໍເລີຍກຳລັງລົງມາແຕ່ເໜືອບໍ່? ແມ່ນ ລົງມາໄດ້ ກໍນອນເຮືອນໄດ້ສອງຄືນ. ໂອ້ ໂດຍ ໂດຍ ຂຶ້ນໄປອີກມື້ໃດບາດນີ້? ວ່າມື້ນີ້ເດ້ນີ້ ຊິຂຶ້ນໄປມື້ນີ້. ແມ່ນ ເມື່ອວານນີ້ທາງແມ່ຢູ່ເມືອງອຸບົນ ເພິ່ນມາ ພີ່ນ້ອງເອີຍເນາະ ເພິ່ນມາຢ້ຽມຢາມທາງປະຕູຕົ້ນຍາງ. ໂອ້ ໄດ້ເຂົ້າໄປຢູ່ບໍ່ເຈົ້າຊ່ວງ? ອໍ ໂຕບໍ່ໄດ້ຄ່ອຍເຂົ້າໄປເດ້ທາງນັ້ນ ລືມເລີຍ. ຝາກເງິນມາເນາະ ໃຫ້ນ້ອງເຊີບໍ່? ໂອ້ ນ້ອງເຊີ ເພິ່ນໄປໂຮງຮຽນແລ້ວ. ໄປໂຮງຮຽນບໍ່? ນີ້ລຸຍຂີ້ຕົມ ອັນນັ້ນເພິ່ນຝາກເງິນມາໃຫ້ນ້ອງຕາເຫຼື້ອມເພິ່ນວ່າ. ບໍ່ໃຊ່ກໍເລີຍງົງ ເອົ້າ ໃຜເນາະບາດນີ້ວະ. ນ້ອງຕາດຳ ນ້ອງຕາດຳເພິ່ນຄືໄດ້ ໂດຍ ໂອ້ ເພິ່ນຝາກມາໃຫ້ນ້ອງເຊີເດີ ວ່າຊັ້ນເນາະ. ຫຼານເພິ່ນໄດ້ພໍໄດ້ຊື້ນົມ ພໍໄດ້ຈ່າຍຄ່າໂຮງຮ່ຳໂຮງຮຽນເນາະ. ໂດຍ ແລ້ວກໍກັບນີ້ພ້ອມ. ຫຍັງບໍ່ນີ້ ມາໃຫ້ຂ້ອຍບໍ່ໂຕນີ້? ອັນໃຫ້ແມ່ນົກເຊີໂຕນີ້. ໂອ້ ແມ່ນົກເຊີ ໂອ້ ນຶກວ່າໃຫ້ຂ້ອຍ. ໂອ້ ເບິ່ງ ນ້ຳໃຈເພິ່ນວ່າບໍ່ມີຫຍັງຝາກຕ້ອນເດີ ວ່າຊັ້ນ. ເຮີ້ຍ ເປີດອີກໄດ້ນີ້. ວ່າຊິເອີ້ນເມຍເດ້ ໄດ້ຢູ່ບໍ່ເນາະ? ໂອ້ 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 ຄັກຢູ່ເດ້ເນາະ. ຂ້ອຍກໍມັກເດ້ຂ້ອຍນະ ໃຫ້ອອກຊື່ອອກສຽງຢູ່ບໍ່ນີ້ເນາະ ບ່າວແສນເນາະ. ກະແມ່ຢູ່ເມືອງອຸບົນນະອາຈານ. ອໍ ເອີ້ນເພິ່ນວ່າແມ່ຢູ່ທາງເມືອງອຸບົນເນາະ. ໂດຍ ໂດຍ. ເອົາ ພີ່ນ້ອງເນາະ ທາງລູກກະບໍ່ມີຫຍັງຕອບແທນເດີແມ່ເດີ ມີແຕ່ຄຳເວົ້າຄຳຈານີ້ແຫຼະເນາະ. ຝາກເງິນຝາກຄຳມາໃຫ້ທາງລູກທາງຫຼານ ກະທາງແມ່ກະຈົ່ງຂໍໃຫ້ເນາະ ຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ. ຂໍໃຫ້ເປັນທານທິບທານແກ້ວແລ້ວກັນເນາະ ທານໄປແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ. ໂດຍ ສາທຸເນາະ. ສາທຸ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະຝົນຕົກ ໂອ້ຍ ພີ່ນ້ອງເອີຍ ຊຸ່ມເຢັນເນາະ ບັນຍາກາດກະຖືວ່າດີພີ່ນ້ອງເອີຍ. ຫຼັງຈາກທີ່ວ່າຮ້ອນເອົ້າມາຫຼາຍມື້ພໍສົມຄວນເນາະ ສອງສາມມື້ ສີ່ມື້ພີ່ນ້ອງເອີຍ ຮ້ອນໆເນາະ. ຕອນນີ້ກະຝົນຕົກແລ້ວພີ່ນ້ອງ ບ້ານເຮົາເນາະ ບັນຍາກາດຝົນຕົກແລ້ວພີ່ນ້ອງເອີຍ. ຕົກມາປີນີ້ກະຖືວ່າຕົກເປັນມື້ແລກເນາະຂອງປີພີ່ນ້ອງເອີຍ. ປີ 2026 ນີ້ຖືວ່າຕົກເປັນມື້ແລກຂອງປີ. ຕົກແລ້ວ ຖືວ່າຕົກລິນຕັ້ງແຕ່ເຊົ້າພີ່ນ້ອງເອີຍ ຕັ້ງແຕ່ແມ່ນຈັກໂມງພຸ້ນນີ້ເນາະ ແຕ່ຕອນແຈ້ງໆພຸ້ນແຫຼະພີ່ນ້ອງເອີຍ ກ່ອນຊິແຈ້ງເນາະ ຝົນຕົກ ຕົກ ແຈ້ງມາກໍຍັງຕົກຄືເກົ່າຢູ່ພີ່ນ້ອງເອີຍ. ໂອ້ ໂຕ ນີ້ພີ່ນ້ອງເອີຍເນາະ ບັນຍາກາດຝົນຕົກເດີພີ່ນ້ອງເດີ ບ້ານເຮົາເນາະ. ຫຼາຍຄົນເລີຍ ມັນກໍຄືຫຼາຍຄົນກໍໄປໄຮ່ໄປນາພີ່ນ້ອງ ໄປຮົ້ວໄປສວນເນາະ ເກັບກູ້ມັນ ຜູ້ໃດມີມັນຫຼາຍກໍເກັບກູ້ມັນພີ່ນ້ອງເອີຍ. ມັນຢາກຄືຍາມໄຮ່ຍາມນາໂລດໄດ໋ບາດນີ້ພີ່ນ້ອງເອີຍເນາະ ຝົນຕົກຝົນລິນກໍຫຼາຍ. ໂອ້ໂຕ ໃນນ້ຳສາຍຄາເຮົາກໍໄຫຼຍ້ອຍລົງມານີ້ພີ່ນ້ອງເອີຍເນາະ. ຕຽງນີ້ກໍຖືກຝົນ ໂອ້ຍເນາະ ບໍ່ໄດ້ຫາມເຂົ້າໄປໃນ. ຫ້າມບໍ່ທັນພີ່ນ້ອງເອີຍ ຝົນຕົກຕັ້ງແຕ່ຄືນນີ້ພຸ້ນ ມັນປຽກເດ້. ດຽວຖ້າຮອດຍາມຝົນດີໆ ດຽວຊິຍໍເຂົ້າໄປໄວ້ໃນເນາະ. ນ້ຳມັນກໍໄຫຼເຂົ້າມານີ້ ແລ້ວກໍອອກນີ້ພີ່ນ້ອງເອີຍ ອອກໄປນີ້ເນາະ. ຕັດພາບມາເບິ່ງນີ້ເນາະ. ສະບາຍດີເດີ ສະບາຍດີ. ອານົນບໍ່ໄດ້ໄປໂຮງຮຽນບໍ່ລູກມື້ນີ້? ຝົນຕົກແຮງ. ຂໍ້ອ້າງນະເຈົ້ານະ ຂໍ້ອ້າງໄດ໋ນະ ລົດໃຫຍ່ກໍມີ. ຫາໂອກາດເດີ ຊວນຂີ່ລົດໃຫຍ່ໄປກໍບໍ່ໄປ. ໂອ້ ເປັນຫຍັງຄືບໍ່ຢາກຂີ່ລົດໃຫຍ່? ອ້າງພໍ່ຊິຖາມ ບອກຄວາມຮູ້ສຶກມາດຽວນີ້ ເປັນຫຍັງຄືບໍ່ຢາກຂີ່ລົດໃຫຍ່? ເປັນຫຍັງ? ບອກພໍ່ຢູ່ ບອກພໍ່ຢູ່ ຢູ່ກົດ ຢູ່ກົດ ບອກພໍ່ກ່ອນ ບອກພໍ່ກ່ອນ ຢ່າລືມແນ່ ໝູ່ກໍຍັງນັ່ງງາມນະ. ເປັນຫຍັງຄືບໍ່ຢາກຂີ່ລົດໃຫຍ່ລູກ? ບໍ່ຢາກຂີ່. ມັນເປັນຫຍັງຄືບໍ່ຢາກຂີ່? ມັນ ຂີ່ຍາມໃດລະວຽນຫົວ. ໂອ້ຍ ປາດຸກ ຈະໄດ້ຂີ່ ຈະໄດ້ຂີ່ບໍ່ຊະນີ້ເນາະ? ໃຫ້ພໍ່ຂາຍບໍ່ຊະ? ຂາຍບໍ່? ຂາຍອອກບໍ່? ຂາຍອອກ ຂີ່ລົດຈັກບໍ່? ຂາຍຊື້ຄັນໃໝ່ບໍ່? ຮະ? ບັດຂາຍບໍ່ໃຫ້ຂາຍ. ເຮັດດອກນະ ດຽວເນາະ ບໍ່ຕ້ອງກິນແລ້ວເຮົານະ ມີລົດກະ ຄັນບໍ່ມີພີ່ນ້ອງເອີຍເນາະ. ລົດໃຫຍ່ກໍບໍ່ຂີ່ ກິນນະ ພໍ່ໂດນຫາເງິນເພື່ອຊິໄດ້ ເພື່ອຊິຊື້ລົດໄດ້ ບັດຊື້ມາແລ້ວ ບັດລູກຊາຍບໍ່ຂີ່ນຳ. ໂອ້ຍ ໂອ້ຍ ຢອກເພິ່ນດອກພີ່ນ້ອງເອີຍເນາະ ບໍ່ຂີ່ເນາະ. ເອົາແຫຼະ ນ້ຳມັນຄືໄຫຼເຂົ້າມາຈັ່ງຊີ້ລະບາດນີ້? ນ້ຳສາຍທາງ. ຂອງເຮົາຕ່ຳກວ່າ ມັນກໍໄຫຼມາເທື່ອເນາະ. ແຕ່ວ່າຕົກແຮງອະ ຊິຜິດຢູ່ ອັນນີ້ຕົກບໍ່ແຮງອະ ຕົກຄ່ອຍພໍດີຍ້ອຍອອກມາເນາະ. ຄືມັນຕົກແຮງມັນກໍຊິຊັດໄປພຸ້ນເລີຍເນາະ. ຕົກແຮງກໍຊັດໄປ ຕົກຫັ້ນຄືວ່າມັນບໍ່ສູງນີ້ເຂົ້າເດ້. ນີ້ແຕ່ວ່າມັນສູງເນາະ ວ່າຮ້ານເຮົາສູງໄດ໋. ນີ້ເດ້ພີ່ນ້ອງເອີຍ ຮ້ານຄ້າເຮົາກໍເປັນຈັ່ງໃດມື້ນີ້? ມື້ນີ້ງຽບໆ ມື້ນີ້ ງຽບບໍ່? ງຽບ ໆ ໂອ້ ຝົນຕົກເນາະ. ມາເດີ ກິນເຂົ້າເດີ ປ້າລຸງນະ ເຂົ້າເຊົ້າ. ເບິ່ງ ຕັ້ງກ້ອງໄວ້ກ່ອນ. ເບິ່ງກິນຕັ້ງແຕ່ເຊົ້າ ຕັ້ງແຕ່ 6 ໂມງເຊົ້າ ມີແຕ່ເພິ່ນກິນກ່ອນໝູ່ແຕ່ເຊົ້າ. ແຕ່ວ່າຝົນຕົກແຮງອີ່ຫຼີ ມັນກໍຊິບໍ່ໄຫຼເຂົ້າດອກ. ໃຊ້ເກີບເດ້ ແຮງຫຼາຍຢູ່ດອກ ຊິບໍ່ລອດແລ້ວເນາະ. ລ້າງມືກ່ອນ. ນີ້ກໍມີຫອຍເນາະ ຫອຍແມງພູ່ເນາະ ລູກຊີ້ນ ແລ້ວກໍຕົ້ມໄຂ່ ຕົ້ມໄຂ່ແກ່. ມາ ມາກິນເຂົ້າພີ່ນ້ອງເອີຍ. ພີ່ເອົາມາໄວ້ທາງນີ້ ມັນຈັ່ງນັ່ງ ນັ່ງຮະ ມາທີ່ວ່າ ມັນຈັ່ງນັ່ງ. ກິນເຂົ້າກັນພີ່ນ້ອງ. ໂອ້ຍ ມາເຢັນ ອາກາດເຢັນຈ້ຳພີ່ນ້ອງເອີຍເນາະ. ເດີພີ່ນ້ອງເດີ ກິນເຂົ້າເດີ ເຂົ້າຕອນເຊົ້າເນາະ. ເຂົ້າຕອນເຊົ້າ ແຕ່ວ່າສວຍເຕີບລະ. ມາເຊົ້າກໍບໍ່ໄດ້ເຊົ້າໄດ໋ນີ້ເນາະ ຝົນຕົກ ອາກາດຝົນຕົກວະ. ໂອ້ 9 ໂມງເລີຍ. ຄົບຮອບ 5-6 ປີພີ່ນ້ອງເອີຍເນາະ ໄດ້ກິນຫອຍອັນນີ້ ຫອຍແມງພູ່. ຫອຍແມງພູ່. ຫອຍແມງພູ່ ແມ່ນບໍ່? ແມ່ນ ກິນແຕ່ຢູ່ໄທພຸ້ນ. ມີຄົນບ້ານເຮົາເພິ່ນມາ ເພິ່ນສັ່ງມາຂາຍ ໄປຮັບເອົາຢູ່ຮ້ານນະພີ່ນ້ອງ ຫອຍແມງພູ່ ມາຂາຍຢູ່ບ້ານເຮົາ ແມ່ນ ກໍເລີຍຊື້ນຳເພິ່ນໂລໜຶ່ງ. ລາວໄປເອົາໄດ້ໃສ? ຈັ່ງວ່າ ຈັ່ງລາວໄປຮັບເອົາຢູ່ໜ້າຮ້ານໂລດ. ມັນສົ່ງມາບໍ່ໄດ້. ພີ່ນ້ອງລາວຢູ່ ເພິ່ນວ່າຢູ່ທ່າແນວສັ່ງໃຫ້ລາວ ເພິ່ນມີຄົນຮູ້ຈັກເນາະ ສັ່ງມ້ຽນຜ້າແຫຼະ ເອົາມ້ຽນໃຫ້ລາວຊີ້ນະ ແລ້ວລາວກໍລົງໄປເອົາຊີ້ນະ. ຝົນຕົກມື້ນີ້ຄືຍາມໄຮ່ຍາມນາເນາະ. ຍາມຝົນຕົກມາລະຄືໂລດເນາະ. ປີນີ້ຖືວ່າຄັ້ງແລກ ເລີຍເນາະ. ເນາະ. ຊິຮອດແລ້ວບໍ່? ຄືແປັບໆໜຶ່ງຕິ ແປັບດຽວໜຶ່ງຮອດແລ້ວຕິ. ບໍ່ໄດ້ເຮັດນຳກໍຊິຮອດຢູ່ບໍ່? ຊິຮອດຢູ່ ຊິຮອດນຳຜູ້ເຮັດນີ້ແຫຼະ. ປີໜຶ່ງໄປປະມານສອງເທື່ອ ຫຼືສາມເທື່ອ ໄປດຳນາພີ່ນ້ອງ. ໄດ້ເປັນເຈົ້າໃຊ້ເຮັດເຕັມທີ່ຢູ່ຈ້ະ. ບໍ່ມີຄົນຕິເນາະ. ຝົນຕົກມານີ້ກໍຄົນກໍ ມື້ແລກຂອງປີ ອອກກັນໄຮ່ອອກນາແລ້ວບັດນີ້ພີ່ນ້ອງເອີຍ. ມື້ແລກຂອງປີ. ແຕ່ວ່າຄັ້ງແລກຂອງປີເນາະ. ແຕ່ມັນກະຕົວແຫຼະ ຮອດຍາມ ທຸກປີມັນຈະມີຝົນຕົກແບບນີ້ ແລ້ວກໍແລ້ງຄືເກົ່າໄດ໋ບັດ. ແມ່ນໆ. ແລ້ວກໍແລ້ງຄືເກົ່າ. ຕົກທຳດອກໝາກມ່ວງພີ່ນ້ອງ. ບໍ່ແຕ່ດອກໝາກມ່ວງແຫຼະ ຈັກແມ່ນຫຍັງແມ່ນຫຍ້າແຫຼະ. ທຳຫຍ້າ ຕົ້ນໄມ້ຕົ້ນຕອກທົ່ວໄປແຫຼະ. ຕົ້ນໄມ້ກໍກຳລັງປົ່ງຍອດໃໝ່ເນາະ. ໃບຫຼົ່ນເບິດແລ້ວ. ໃບຫຼົ່ນເບິດ. ເອົ້າ ເອົ້າ. ໜ້າ ລົດລາວຕິດບໍ່ໄດ້ຢູ່ກາງທາງ. ຝົນຕົກບໍ່? ຝົນຕົກແລ້ວ ມັນກໍເລີຍຕິດຍາກເນາະ. ຍາກເທົ່າໃດໜ້ອຍ. ອາດຈະ 11 12 ປີອະ. ເຮົາຕົກອີ່ຫຼີເນາະ ຝົນນະ ກາຈ້າຢູ່. ແຕ່ວ່າຊິເບິດມື້ບໍ່ຈັກເນາະພີ່ນ້ອງ. ຄາວນີ້ຝົນຕົກດິນພີ່ນ້ອງເອີຍເນາະ. ແຕ່ເກົ່າແຕ່ຍາມດຳນາເລີຍຕິ. ຖ້າວ່ານັບຕາມເດືອນລາວກໍເດືອນ 4 ໄດ້ບໍ່ເຊັນເດ້. ຕົກແຕ່ມື້ຄືນນີ້ບໍ່ໄດ້. ເພາະວ່າມື້ວານນີ້ເພິ່ນວ່າຕົກຢູ່ສະຫວັນມື້ວານນີ້ ມື້ນີ້ມາຕົກບ້ານໂຄກ. ເອີ ຕົວນີ້ຕົກຢູ່ສະຫວັນ ເຂົາຢູ່ສະຫວັນ. ມື້ຄືນນັ້ນເນາະ ມື້ຄືນນັ້ນເພິ່ນວ່າຕົກຢູ່ສະຫວັນເນາະ. ແຕ່ວ່າມື້ນີ້ອະ ມັນທົ່ວ ອາດຈະທົ່ວໄປເລີຍ. ແຕ່ວ່າມືດທົ່ວໄປເລີຍເນາະ. ແມ່ນ. ຄືວ່າຊິດິນເບິດມື້ບໍ່ຈັກ ເພິ່ນກໍບໍ່ໄດ້ໄປໂຮງຮຽນເລີຍມື້ນີ້. ບໍ່ໃຫ້ໄປສົ່ງກໍບໍ່ໃຫ້ໄປ. ໄຫ້ແລ້ວມື້ເຊົ້າກໍບໍ່ຢາກໄປ ຝົນຕົກໃໝ່ເດ້. ເພາະວ່າຫຼາຍເທື່ອຕົກກໍຊິບໍ່ລອດນະ ນີ້ຝົນຕົກໃໝ່ກໍເລີຍມີຂໍ້ອ້າງ. ເອົາ ບໍ່ຢາກໄປ. ຕົ້ນແຫຼງເສຍແດ່ບະ. ເອີ ເຖົ້າໃຫຍ່ພຸ້ນແຫຼະ. ເອົາໄວ້ຢູ່ເນາະ. ຢ້ານໄດ້ບັດນີ້. ຍາມຝົນຕົກບໍ່ດິນກໍຄ່ອຍກວ່າ. ຜູ້ໃດກໍ ຢາກຮອດເຮືອນໄວ. ເອີ ຜູ້ໃດຂັບລົດກໍ ໂອ້ ມັນໜາຂ້າເນາະ ເຫັນວ່າກັນເລີຍ. ຄ່ອຍແຮະ ໄປຂ້າງໜ້າແດ່. ຄ່ອຍແດ່ບໍ່? ໃກ້ດອກ ບໍ່ມີຂີ້ຕົມແລ້ວບາດ. ບໍ່ ຂີ້ຕົມຊັກສຽງອອກມາແຕ່ຮ້ານເລີຍ. ອັນນີ້ຂີ້ຕົມແລ້ວຊັກອອກມາເລີຍ. ແຕ່ວ່າເຮົາກາຍໄປລະ ຖ້າມັນມີໜ້າຮ້ານຄ້າຮ້ານຂາຍບໍ່ ກໍຫ້ວຍເນາະ ມັນຄືວ່າຢຽບຈ້າເລີຍເນາະ. ມັນກໍຈຽກດຽວອະ ຖ້າວ່າເຮົາຂັບໄວ້ຍາມຝົນທີ່ອະ ມັນກໍພົ້ງຈຽກແທ້. ໃຫ້ແລ້ວມັນກໍຈົບເນາະ. ແມ່ນ. ຜູ້ໃດມັນຊິບໍ່ຄວັນກໍເທົ່າອັນ ຖ້າຝົນຕົກເລື້ອຍແຫຼະ ມັນລ້າງຂີ້ຝຸ່ນນີ້ອອກ. ແມ່ນ ອັນນີ້ຄັ້ງແລກເລີຍ. ແຕ່ວ່າຕັ້ງແຕ່ເພິ່ນເຮັດ ຍັງຄວັນຄືເກົ່າເນາະ. ຄວັນກໍເບົາຢູ່ ຈາກ 10 ກໍຍັງເຫຼືອ 5 ນະ ວ່າແລ້ວ ເປີເຊັນຄວັນນະ ມັນກໍເບົາລົງເຕີບຢູ່. ຄວັນມັນຄວັນຍ້ອນວ່າຂີ້ຝຸ່ນນັ້ນ ຕິດມານຳຕີນລົດ. ວ່າຕິດມານຳຕີນລົດ. ເຫຼືອທີ່ວ່າລະ ເນີ້ຍ ໂອ້ຍ ດ້ວຍອະ. ນ້ຳຕົກຢູ່ຊ່ຳນີ້ນະພໍດີເດ້ ອາກາດພໍດີເຢັນ ພໍດີແບບຢູ່ສະບາຍນະ ບໍ່ມຸ່ງມັກປານໃດ ແຕ່ວ່າເຄື່ອງມັນບໍ່ໄດ້ຂາຍເດ້ບາດນີ້ ອາກາດຮ້ອນ ເຄື່ອງໄດ້ຂາຍ. ເມື່ອວານນີ້ໄດ້ຂາຍເຄື່ອງຢູ່ ເມື່ອວານນີ້ອາກາດອົບອ້າວ ແຕ່ວ່າ ນ້ຳແຂງຂາຍ ນ້ຳປັ່ນກໍໄດ້ຂາຍດີຢູ່. ກິນໄປກ່ອນ ກິນກ່ອນ ອີ່ມກ່ອນ. ມື້ນີ້ຊິເດີນທາງໄປຫາແມ່ຕູ້ຄູນ ພີ່ນ້ອງເອີຍເນາະ. ຫຼັງຈາກວ່າກິນເຂົ້າແລ້ວກະເດີນທາງໄປຫາແມ່ຕູ້ຄູນ ແລ້ວກະຊື້ເຄື່ອງຕຽມຂຶ້ນບ້ານໃໝ່ເພິ່ນເນາະ. ໄປຊື້ແນວຢູ່ແນວກິນຫັ້ນແຫຼະ ພີ່ນ້ອງ ເລັກນ້ອຍ ໄປໃຫ້ເພິ່ນ ເພາະວ່າໃຫ້ເພິ່ນມາພໍໄດ້ກິນຊີ້ນະ ມີຢູ່ກິນເນາະ. ອັນນີ້ພໍເປັນພິທີກໍບໍ່ໄດ້ຫຍັງມາກມາຍດອກ ພີ່ນ້ອງ ມັນທຳມະດາ. ຊິໄປຫາເອື້ອຍກວດນຳເນາະ. ຂໍແລ້ວກ່ອນ ໄປຊື້ຊີ້ນໝູແດ່ກັບຊື້ນ້ຳແຫຼະ. ນ້ຳຂວດນ້ອຍມີຢູ່ບໍ່? ນ້ຳຂວດນ້ອຍ ເອົາຂວດໃຫຍ່ເລີຍ. ຮະ? ຂວດນ້ອຍ ຂວດນ້ອຍແບບໃດ? ຂວດນ້ອຍນ້ອຍໆນະ. ເອີ ຂວດນ້ອຍແຫຼະ. ບໍ່ມີຂວດນ້ອຍເບິດເດ້. ເອົາ ເປັນຂວດໃຫຍ່. ໄວ້ຊື້ໄປໃຫ້ແມ່ຕູ້ຄູນ. ຂວດເສືອນີ້ບໍ່? ຂວດເສືອຫຍັງ? ບໍ່ ນ້ຳດື່ມຂວດນ້ອຍນະ. ຂວດນ້ອຍໆຈິ້ວໆນະ. ບໍ່ໄດ້ເອົາຂວດນ້ອຍຈິ້ວ. ແລ້ວບໍ່ເອົາໄວ້? ໄປເອົານຳລາວກໍໄດ້ ເອົາມາໃຫ້ຂ້ອຍເລີຍ ຢູ່ຮ້ານເບິດ. ເອົາເບິດແຕ່ດົນຈັກບໍ່? ເບິດແຕ່ດົນເຕີບເລີຍໄດ໋ ຕັ້ງແຕ່ເຈົ້າຂຶ້ນເຊໂປນຮອບກ່ອນ ເມື່ອເຈົ້າກັບລົງມາຮອບນີ້ ເຈົ້າເອົາມາໃຫ້ຫວາ ລືມບອກ. ໄປກ່ອນ ໄປແທ້. ຕຳບັກພິກ ຕຳບັກພິກນະຈ໊ະ ຢ່າໄປຈ້ຳມັນຫຼາຍຕິລະ. ໄປຢູ່ບໍ່? ໄປບ້ານແມ່ຕູ້ຄູນ. ອອກຢູ່ບໍ່? ໄປບ້ານແມ່ຕູ້ຄູນຫວາ? ໄປບ້ານແມ່ຕູ້ຄູນບໍ່? ໄປອັນນັ້ນເນາະ. ແມ່ເທີຢູ່ບໍ່ເນາະ? ຕຽມເຄື່ອງບໍ່? ຕຽມເຄື່ອງໃຫ້ລາວບໍ່? ມື້ນີ້ວັນທີ 24 ບໍ່? ອັນຄື 25 ມື້ ມື້ອື່ນບໍ່ຂຶ້ນ? ຂຶ້ນແບບລຽບງ່າຍນະເນາະ. ມື້ 9 ຄ່ຳ 9 ຄ່ຳ ເພິ່ນມາໄລ່ເປັນວັນທີກໍເປັນມື້ອື່ນນະພີ່ນ້ອງເນາະ. ຈະບອກເລກແມ່ນເທື່ອດຽວໂລດ ບໍ່ແມ່ນເລີຍເນາະ. ໂອ້ ເນາະ. ວ່າຝົນຕົກຢູ່ ຄືຍັງຮ້ອນຢູ່ເນາະ. ກໍເອົາມາຫຼາຍມື້ດີແທ້. ເມື່ອວານນີ້ຮ້ອນ ບໍ່ດື້ກັບມື້ເຮົາລົງສະຫວັນເດ້ ພາພໍ່ຕູ້ລົງໄປສະຫວັນ. ຮ້ອນ ເອົາເນາະ ມາຕອນໃດ? ບໍ່ໄດ້ແມ່ນເຈົ້າຫອບມາວ່າຊະ ຄືອັນວ່າມີຖ້ວຍມີບ່ວງ ມີໄດ້ນີ້ແຫຼະບໍ່ບາດນີ້ເນາະ. ແມ່ນ ຕຽມຖ້ວຍຕຽມບ່ວງໄປນຳເນາະ. ຄັກແນ່ ໄດ້ຄັກແລ້ວບາດນີ້. ແມ່ນເດ້ ຜ້າພຸ້ມຜ້າແພ ແມ່ຕຽມໄວ້ ຢ່າໄປທຳໃຈອີກວ່າ. ເນີເກີບເຂົາຫຍັງຕິ ແທ້ເນາະ. ຊຸດໃດ? ອັນນີ້ເປັນຊຸດອັນນັ້ນ ບໍ່ແສນ ສັງຄະທານເດ້. ເອົາມາແຕ່ວັດເດ້. ໂອ້ ຈັ່ງພໍ ເຄື່ອງມາແຕ່ວັດບໍ່? ຄືທາງ ມີຮອດຢົງຮອດຢາເນາະ. ເຄື່ອງເຕັມລົດມື້ນັ້ນນະ ເອົາມາແຕ່ວັດໄດ້ນະ. ໂອ້ ເອົາໄປ ດີວ່າ ເຫຼືອຄົນບໍ່ ມີຖ້ວຍມີບ່ວງເນາະ. ທາງຄູບາເພິ່ນວ່າໃຫ້ຈັດແຈງໄປໃຫ້ຜູ້ນັ້ນຜູ້ນີ້ແດ່ ແຕ່ວ່າສ່ວນນີ້ນະເປັນຂອງທາງຄູບາເພິ່ນແຕ່ງໃຫ້ເຈົ້າຄູນເອງເລີຍ. ອໍ ອີກສ່ວນນັ້ນເນາະ ຕົວນີ້ເດ້ຊະ. ແມ່ນເລີຍ. ນີ້ກໍແມ່ນເບິດບໍ່? ແມ່ນເບິດເລີຍ. ເນາະ ໂອ້ຍ ເມຍລາວແພງຄືຫຍັງນີ້. ກຳລັງຊິເຊື່ອວ່າເມຍລາວໄລ່ໜີນີ້ໂດຕິຕູ້. ເມຍລາວແພງຄືຫຍັງນີ້ ຂາດບໍ່ໄດ້ເດ້. ແມ່ນບໍ່ເນາະ. ໄປໄດ້ມື້ນຳໃດກໍໃຫ້ຄິດຮອດ. ເອີຍ ເນາະ ຟ້າວມາວ່າຊັ້ນຕິ. ເອີ ຟ້າວມາ. ໄປມື້ດຽວໜຶ່ງກໍຟ້າວລິ້ວເລີຍຕິ. ແມ່ນ. ບ່າວແສນອົກຫັກກໍບ່າວແສນ ອົກຫັກແຕ່ເຊໂປນ. ມັນບໍ່ໄດ້ແຈກເຄື່ອງເດ້. ເນາະ. ພຸ້ນແຫຼະ ແລ້ວຈັ່ງອັນວ່າ ວ່າກັນໃໝ່ເນາະ. ດີແລ້ວມາຂຶ້ນເຮືອນຕູ້ຄູນ ແລ້ວຈັ່ງໄປໃໝ່. ຂຶ້ນເຮືອນ ຂຶ້ນເຮືອນ ຂຶ້ນເຮືອນມື້ອື່ນ. ພີ່ນ້ອງເອີຍ ເອົາເຄື່ອງຂຶ້ນລົດກ່ອນ. ຢຸດໄດ້ຝົນນະເນາະ. ຄືວ່າຊິຢູ່ໄດ້ ວ່າຊິເບິດມື້ນະ ເນາະ. ໄວ້ເດີ ໄວ້ຊິໃນເດີ ມັນຊິປິວເດ້. ລົດຂ້ອຍມັນບໍ່ມີເວລາລ້າງ ຂ້ອຍເຮັດ ຖອຍລົດອອກ ຖອຍລົດອອກໄປແລ້ວກໍໃຫ້ຝົນຕົກໃສ່. ໂອ້ຍ ມັນແຮງ ມັນແຮງນັ້ນແຫຼະ ມັນແຮງອັນຕິດແລ້ວ. ຕິດເລີຍ. ໂອເຄເນາະ. ນີ້ຊິໄປເອົານ້ຳຢູ່ທາງພຸ້ນແຫຼະ ທາງໄປເອົານ້ຳ ຊື້ນ້ຳຊື້ໃນໄປ ແລ້ວພ້ອມ. ໄປພີ່ນ້ອງເອີຍເນາະ ກ່ອນຊິອອກໄປວຽກກໍພໍດີ ເບິ່ງກ່ອນ ແວະຫາອັນຫຍັງເກາະ ແມ່ນົກເຊີກ່ອນ. ອາຈານຢູ່ບໍ່ມື້ນີ້ເນາະ? ມາແລ້ວ ຄືຊິມາແຕ່ເໜືອແລ້ວ. ຝົນຕົກພີ່ນ້ອງເອີຍ ມື້ນີ້ກໍໄດ້. ຢູ່ບໍ່ເນາະ? ແລ້ວໄປກ່ອນ. ຈອດຢູ່ໜ້າເຮືອນເລີຍເນາະ ລາວກໍໄດ້. ເຮົາໄປຈອດແອບເທົ່ານັ້ນແຫຼະບໍ່ ບໍ່ຈິດ? ໄດ້ ໄດ້ ໄດ້. ເບິ່ງຫັ້ນເນາະ ກວ້າງຢູ່ເນາະ. ຢູ່ບໍ່ນີ້? ບໍ່ໄດ້ນັດໄດ້ໝາຍແລ້ວເດ້. ຢູ່ ຢູ່. ມີຫຍັງເດ້ບັດນີ້ ພໍ່ຂຶ້ນມາເລີຍ. ຮະ? ມີຫຍັງ? ຢຸດ ບໍ່ທຳມະດາເດ້ ມີເລື່ອງມີລາວຈັກເດ້ບັດນີ້. ເດີ ໄປລົງມາ ໄປລົງມາ ໄປ. ເອົາ ພີ່ນ້ອງເອີຍເນາະ ໄປຫາທາງວັດຈັນເພິ່ນກ່ອນ ພີ່ນ້ອງເອີຍ. ອໍ ໂທ້ ເນາະ ຝົນຕົກມື້ນີ້ກໍໄດ້ ພີ່ນ້ອງເອີຍ. ສະບາຍດີທາງວັດຈິດ. ໂອ້ຍ ສະບາຍດີເນາະ ຢູ່ເຮືອນພຸ້ນ ເນາະ. ເນາະ ຂີ້ດູຂີ້ຕົມຢູ່ໃສເດ້ເນາະ. ພີ່ນ້ອງເອີຍ ໄປຫາທາງວັດຈັນກ່ອນ. ໂອ້ຍ ສະບາຍດີ. ລົມອີ່ຫຍັງເນາະ ຫອບມັນໃຫ້ຈອດເນາະມື້ນີ້ເນາະ. ແຕ່ເກົ່າຄື ພາຍຸເຂົ້າເວີຍມື້ນີ້ ພາຍຸເຂົ້າ. ໂອ້ຍ ຝົນຈັ່ງຕົກເນາະ. ວ່າຊິອອກໄປວຽກກໍເລີຍແວະກ່ອນມື້ນີ້ເນາະ. ໂດຍ ກໍເລີຍກຳລັງລົງມາແຕ່ເໜືອບໍ່? ແມ່ນ ລົງມາໄດ້ ກໍນອນເຮືອນໄດ້ສອງຄືນ. ໂອ້ ໂດຍ ໂດຍ. ຂຶ້ນໄປອີກມື້ໃດບາດນີ້? ວ່າມື້ນີ້ໄດ້ນີ້. ຊິຂຶ້ນໄປມື້ນີ້? ແມ່ນ. ເອົ້າ ເນາະ ແຕ່ຢາກຕາມຂຶ້ນໄປແຫຼະ. ອໍ ຢາກໄປນຳ. ໄດ້ ໄດ້ ໄດ້. ມື້ນັ້ນເອົາເຄື່ອງໄປແຈກ ບໍ່ໄດ້ແຈກ ກັບມາຄືເກົ່າ. ເຫັນຢູ່ ເຫັນຢູ່. ມັນຖືກຊ່ວງອັນນັ້ນ ວ່າຄືກັບກະທັນຫັນແທ້ວ່າ. ມັນຖືກຊ່ວງອັນນັ້ນເດ້ ກໍເລີຍແບບເພິ່ນບໍ່ໃຫ້ແຈກຊີ້ນະ. ກໍເຮົາເຂົ້າໄປໃນເລິກແດ່ມື້ນະ. ໄປເດີ ເພິ່ນວ່າໃຫ້ກັບກ່ອນເນາະ. ເພາະວ່າມັນຖືກຊ່ວງມື້ເພິ່ນຊິກະກຽມເລືອກຜູ້ແທນນັ້ນເດ້ ກໍເລີຍວ່າກັບບ້ານກ່ອນວ່າຊັ້ນນະ. ແມ່ນ ມື້ໜ້າຈັ່ງມາກໍໄດ້ ບໍ່ເປັນຫຍັງ ຍິນດີນຳຢູ່ ແຕ່ວ່າມັນໃນມື້ນີ້ຫັ້ນນະ ສະເພາະສອງມື້ນັ້ນແຫຼະ ກໍເລີຍວ່າກັບກ່ອນ ເຮົາກໍເລີຍພາກັນກັບມາ. ຊິຂຶ້ນໄປມື້ນີ້ເນາະ. ແມ່ນ ກຳລັງວ່າຊິລ້າງລົດລ້າງລາງ ແລ້ວກໍຊິຫາລັກເຂົ້າລູກເຂົ້າເມຍນີ້ແຫຼະ ຂຶ້ນໄປນອນຢູ່ພຸ້ນແຫຼະ ແຖວບ້ານເຂົາໜອງເຮີມ. ໂອ້ ໄດ້ແວະແລ້ວບໍ່? ແວະເບິ່ງແລ້ວບໍ່? ແນມເຂົ້າໄປເຫັນຢູ່ ແຕ່ວ່າຍັງບໍ່ທັນໄດ້ແວະ. ອັນ ແຖວດິນໄດ້ເນາະ. ໂອ້ ຄ່ຳກາງຄືນ ນອນແຖວບ້ານດົງຫັ້ນກໍໄດ້. ເຮົາເປັນເຮືອນແບບໃດວະ? ເຮືອນເຊົ່າ. ເຮືອນເຊົ່າບໍ່? ເຊົ່າເປັນລາຍປີ ພໍດີມີອັນທາງເອື້ອຍໃຈດີເພິ່ນ ເຊົ່າໃຫ້. ໂອ້ 15 ລ້ານ. 15 ລ້ານ ອັນ ເບິດປີເລີຍ. ເບິດປີເລີຍ. ແມ່ນ. ປາ ໂທ້ ຢູ່ກັນໄດ້ເນາະ ກະປະມານຫົກແປດຄົນ. ເຕັມເນາະ ເຕັມແລ້ວບໍ່ບັດ? ເຕັມເລີຍ. ຂ້ອຍຊິຂຶ້ນໄປນອນນຳຢູ່ເນາະ. ຍັງພາກັນວ່າຊິຕໍ່ເຕີມຮ້ານທີ່ມັນອອກມາຫຍັງຢູ່. ອໍ ເພາະວ່າໝູ່ຄູ່ໄປຢາກໄປຢູ່ໄປພັກ ເຮົາຊິປົວແປງໝ່ອງອັນຄົວທາງນອກມັນນະ. ອໍ ເອົາຜ້າເອົາອັນຜ້າກະຈົກກະຈາດ ຂັງອີ່ຫຍັງ ແລ້ວກໍເອົາຕຽງເອົາຫຍັງໄປ ກໍສາມາດນອນໄດ້ນະ. ອໍ ໄດ້ຄືກັນ ເຮັດເພີ່ມເຕີມອີກເນາະ. ແມ່ນ ເອົາຄູ່ເປັນຫຍັງນອນໄດ້. ເອົາ ຈ້າ ພີ່ນ້ອງເອີຍເນາະ ພໍດີວ່າ ພໍດີເມື່ອວານນີ້ທາງແມ່ຢູ່ເມືອງອຸບົນ ເພິ່ນມາ ພີ່ນ້ອງເອີຍເນາະ ເພິ່ນມາອັນຢ້ຽມຢາມທາງອັນປະຕູຕົ້ນຍາງ. ໂອ້ ໄດ້ເຂົ້າໄປຢູ່ບໍ່ເຈົ້າ ຊ່ວງ? ອໍ ໂຕບໍ່ໄດ້ຄ່ອຍເຂົ້າໄປໄດ້ທາງນັ້ນ ລືມເລີຍ. ດົນເຕີບແລ້ວເນາະ ບໍ່ໄດ້ຄ່ອຍ ໄປເປັນປີສອງປີແລ້ວ ບໍ່ຈັກ ບໍ່ໄດ້ໄປໃກ້ລາວເລີຍ. ໂດຍ ປະຕູຕົ້ນຍາງພີ່ນ້ອງ. ທາງແມ່ເພິ່ນມາຢ້ຽມຢາມທາງແມ່ຕູ້ຕົ້ນຍາງ ແລ້ວກະກັບແມ່ນ້ອງນ້ຳເພັດເມື່ອວານນີ້ ແຕ່ວ່າທາງແມ່ເພິ່ນກໍກັບແລ້ວ ມາສອງເຂດເມື່ອວານນີ້ພີ່ນ້ອງ. ໂດຍ ມາແລ້ວກໍເພິ່ນກໍກັບເລີຍ. ໂອ້ ບໍ່ໄດ້ພັກຢູ່ພີ້. ເຫັນຢູ່ ເຫັນໃນຄລິບເຈົ້າຢູ່ໄປ ເພິ່ນເນາະ ປະຕູຕົ້ນຍາງກໍຍັງຢູ່ໝ່ອງເກົ່າລາວກໍເນາະ. ແມ່ນໆ ຍັງຢູ່ໝ່ອງເກົ່າ. ບົວລະປັດບັດເກຍ ຕົ້ນໄມ້ຕົ້ນຕອກລາວກໍປູກຝັງເນາະ. ໂດຍ ແລ້ວກໍທາງແມ່ເພິ່ນບໍ່ໃຫ້ເກາະເທີກເກາະຫຍັງຫັ້ນແຫຼະ ອອກພໍໄດ້ອັນນັ່ງເຢັນຊີ້ນະ ວາງຕົງບົນຕຽງໄວ້. ແລ້ວກໍເພິ່ນຝາກອັນເງິນມາເນາະ ໃຫ້ນ້ອງເຊີບໍ່? ໂອ້ ນ້ອງເຊີ ເພິ່ນໄປໂຮງຮຽນແລ້ວ. ໄປໂຮງຮຽນບໍ່? ເຮຍລຸຍຂີ້ຕົມ ສົ່ງເພິ່ນມື້ກີ້ນີ້ ຕົມ. ອັນນັ້ນບໍ່ໄປເລີຍມື້ນີ້. ຝົນຕົກ ຕື່ນເຊົ້າມາກໍຝົນຕົກໄດ້ ເພິ່ນວ່າ ຝົນຕົກ ໂອ້ ມີຂໍ້ອ້າງເດ້ ຝົນຕົກບໍ່ໄປ. ເອົ້າ ວ່າຂີ່ລົດພໍ່ໄປກໍໄດ້ວ່າ. ໂດຍ ບໍ່ໄປ ເພິ່ນວ່າ ໄຫ້ແລ້ວບັດນີ້ ບໍ່ຢາກຂີ່ລົດ. ນັ້ນເດ້ ເຮົາໄປລອງລົດນີ້ຍັງບໍ່ເວົ້ານີ້. ມັນຕົກ ຕົກພໍດີ ຕົກພໍດີອັນ ພໍດີຕິດ ພໍດີຕິດ ພໍດີມື່ນເນາະ. ແມ່ນ ເກືອບລົງຄອງຄືຖືກ. ໂດຍ ໂດຍ ເວົ້າບໍ່ເຈົ້ານີ້ ອັນນັ້ນຢຸດບັດນີ້ ໂອ້ຍ ວ່າ ເພິ່ນບໍ່ຢາກໄປ. ທາງແມ່ເພິ່ນຝາກເງິນມາໃຫ້ນ້ອງ ນ້ອງຕາເຫຼື້ອມເພິ່ນວ່າ. ບໍ່ໃຊ່ກໍເລີຍງົງ ເອົ້າ ໃຜເນາະບາດນີ້ວະ. ນ້ອງຕາດຳ ນ້ອງຕາດຳເພິ່ນຊື່ໃດເລີຍ. ໂດຍ ໂອ້ ເພິ່ນຝາກມາໃຫ້ນ້ອງເຊີເດີ ວ່າຊັ້ນເນາະ. ຫຼານເພິ່ນໄດ້ພໍໄດ້ຊື້ນົມ ພໍໄດ້ຈ່າຍຄ່າໂຮງຮ່ຳໂຮງຮຽນເນາະ. ໂດຍ ແລ້ວກໍກັບນີ້ພ້ອມ. ຫຍັງບໍ່ນີ້ ມາໃຫ້ຂ້ອຍບໍ່ໂຕນີ້? ອັນໃຫ້ແມ່ນົກເຊີໂຕນີ້. ໂອ້ ແມ່ນົກເຊີ. ໂອ້ ນຶກວ່າໃຫ້ຂ້ອຍ. ໂອ້ ເບິ່ງ ນ້ຳໃຈເພິ່ນວ່າບໍ່ມີຫຍັງຝາກຕ້ອນເດີ ວ່າຊັ້ນ. ເຮັດເປີດອີກໄດ້ນີ້. ວ່າຊິເອີ້ນເມຍເດ້ ໄດ້ຢູ່ບໍ່ເນາະ? ໂອ້ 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 ຄັກຢູ່ເດ້ເນາະ. ຂ້ອຍກໍມັກໄດ໋ຂ້ອຍນະ ສົ່ງເສື້ອເມຍຂ້ອຍຖືວ່າຊິເປັນຜູ້ຍິງເດ້. ໂອ້ ຄັກຢູ່ເດ້ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ແມ່ເພິ່ນໃຫ້ອອກຊື່ອອກສຽງຢູ່ບໍ່ນີ້ເນາະ ບ່າວແສນເນາະ? ກະແມ່ຢູ່ເມືອງອຸບົນນະ ອາຈານ. ອໍ ເອີ້ນເພິ່ນວ່າແມ່ຢູ່ທາງເມືອງອຸບົນເນາະ. ໂດຍ ໂດຍ. ເອົາ ພີ່ນ້ອງເນາະ ທາງລູກກະບໍ່ມີຫຍັງຕອບແທນເດີ ໂດຍ ແມ່ເດີ ມີແຕ່ຄຳເວົ້າຄຳຈານີ້ແຫຼະເນາະ. ຝາກເງິນຝາກຄຳມາໃຫ້ທາງລູກທາງຫຼານ ກະທາງແມ່ກະຈົ່ງຂໍໃຫ້ເນາະ ຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ. ຂໍໃຫ້ເປັນທານທິບທານແກ້ວແລ້ວກັນເນາະ ທານໄປແລ້ວໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີເນາະ. ໂດຍ ສາທຸເນາະ ສາທຸ ອາຍຸໝັ້ນຂວັນຍືນ ໄປທາງໃດກໍ ໂດຍ ດ້ວຍຄວາມຕະຫຼອດປອດໄພເນາະ ຂຶ້ນເໜືອລົງໃຕ້ ພີ່ນ້ອງເອີຍ ມາຢ້ຽມປະຕູຕົ້ນຍາງ. ໂດຍ ແຕ່ທາງແມ່ເພິ່ນຊິກັບແຫຼະ ເພິ່ນວ່າຊິກັບທາງຕ່າງປະເທດແລ້ວ. ໂອ້ ອີກບໍ່ດົນວ່າຊັ້ນນະ. ອີກປະມານຈັກມື້ສອງມື້ນີ້ແຫຼະ. ເພິ່ນມາໄດ້ແຕ່ດົນເຕີບແລ້ວວ່າຊັ້ນ. ໂອ້ ແມ່ທີ່ເພິ່ນຊ່ອຍເຮັດເຮືອນລາວຕະກີ້ພຸ້ນ. ແມ່ນ ແມ່ນ ເພິ່ນເຄີຍມາເດ້ ວ່າຊັ້ນ. ໂອ້ ໂດຍໆ ເພິ່ນເຄີຍມາແຕ່ກ່ອນ ເຈົ້າກໍເຄີຍໄປຮັບທາງແມ່ເພິ່ນຢູ່. ແມ່ນໆ ໄປຫາປະຕູຕົ້ນຍາງ. ໂດຍ ດຽວເຮົາຈື່ບໍ່ໄດ້ເລີຍ ເປັນຈັ່ງໃດເນາະ. ໂອ້ ຂອບໃຈ ຂອບໃຈເດີເນາະ. ໂດຍ ຂອບພະຄຸນຫຼາຍໆເດີແມ່. ໄປທາງໃດຊະເຈົ້າມື້ນີ້? ວ່າຊິຊື້ເຄື່ອງໄປຕຽມຂຶ້ນເຮືອນແມ່ຕູ້ຄູນ ແມ່ຕູ້ອັນອາຍຸ 97 ປີຫັ້ນເດ້. ຕູ້ຄູນ. ໂດຍ ຕູ້ຄູນ ລູກໄດ້ໜີຈາກບ້ານນັ້ນເດ້. ໄປຕຽມໄປນະ. ອໍ ອໍ ເຮັດເຮືອນໃຫ້ໃໝ່ແລ້ວ. ແມ່ນ ເຮັດເຮືອນເພິ່ນໃໝ່ແລ້ວ ແລ້ວກະມື້ອື່ນຊິຂຶ້ນວ່າຊັ້ນນະ. ອໍ ກໍໄດ້ຊື້ເຄື່ອງຊື້ຂອງຂຶ້ນໄປ ແບບພໍເປັນພິທີວ່າຊັ້ນເດ້ເນາະ. ຊື້ເຄື່ອງເລັກໆນ້ອຍໆໄປ ຕາມກຳລັງເນາະ. ໂດຍ ຕາມມີແຫຼະ. ໂດຍ ແຕ່ມື້ໃດຊິຂຶ້ນໄປແຈກຢາຍອີກນີ້ເນາະ? ກະຟັງເບິ່ງພຸ້ນແຫຼະ ຄາດວ່າກໍອາດຈະສິ້ນເດືອນນີ້ພຸ້ນແຫຼະ. ແຕ່ຕັ້ງຫຼັກໃໝ່ກ່ອນ. ແວະໄປຢ້ຽມໄປຢາມໄດ້. ໂດຍ ໂດຍ ໄດ້ຂຶ້ນໄປກໍຊິແວະໄປ ກິນເຂົ້າກິນນ້ຳຢູ່ຫັ້ນໄດ້ ໄປເອີ້ນກັນເນາະ. ໂອ້ ກຳລັງມາແຮງເດ້. ໂອ້ ເນາະ ໄປຫັ້ນນັ້ນຖືວ່າເຮືອນນຳໂຊກໄດ້ຢູ່ຫັ້ນ. ໂອ້ ໂດຍ ພາກັນລ້າງຖ້ວຍລ້າງຈານ ຊື່ກະເຕກຕ່ຳໄດ້. ເອີ ຄັກຢູ່ເດ້ເນາະ. ໂອ້ຍເນາະ ບໍ່ໄດ້ໄປໜຶ້ງເຂົ້າໜຶ້ງນ້ຳໃສ່ກັນເດ້ເນາະ. ຍາກກັນ ຜູ້ໃດກໍຢາກເຮັດເດ້ເນາະ ເນາະ. ເອີ ເຊົ້າມາ ໂອ້ຍເນາະ. ຍາດກັນ ຍາດກັນ ຍາດພະແນກກັນ. ຂ້ອຍລ້າງຖ້ວຍເດີ ຂ້ອຍໜຶ້ງເຂົ້າເດີ. ແຕ່ມ່ວນຢູ່ເດ້ ຢູ່ກັນຫຼາຍຄົນເນາະ. ມັນຫຼາຍຄົນ ແຕ່ວ່າຮັບໄດ້ຫົກ ແປດຄົນນີ້. ໂດຍ ໂດຍ ກໍບໍ່ຍາວ ບໍ່ຕູນຢູ່ຫັ້ນ ບໍ່ໄລ່ ບໍ່ເຮີມ. ໂອ້ ບໍ່ບຸນບ້ານປ່າ ບໍ່ບຸນສາລະວັນ ແລ້ວກໍບໍ່ຈັນເນາະ. ໂອ້ ໂດຍ ບໍ່ເພິ່ງ ຫົກ ເຈັດ ແປດ ໄດ້ເດ້ພີ່ນ້ອງ. ໂດຍ ໄປຢ້ຽມໄປຢາມໄດ້ເນາະ. ແມ່ນໆໆ ໄປຫຼິ້ນໄດ້ ໄປຫຼິ້ນ ໂດຍ ໄປເອ້ອຸ່ນກັນຢູ່ຫັ້ນ ແລ້ວກໍໄປຫຼັບໄປນອນເນາະ. ແມ່ນ. ເອົາ ມີໂອກາດດຽວຊິແວະຫຼິ້ນນຳເນາະ ຄັນວ່າຂຶ້ນໄດ້ຂຶ້ນໄປ. ໄດ້ໄປກິນເຂົ້າ. ເປັນໄດ໋ ຄືວ່າເຫັນຊ່ອງ ເປັນຈັ່ງໃດຊ່ອງເຈົ້າ? ຮຽບຮ້ອຍແລ້ວພີ່ນ້ອງເອີຍ ໄດ້ສີ່ມື້ນີ້ແຫຼະເນາະ. ສອງເທື່ອນີ້ແຫຼະ. 10 ມື້ເນາະບາດ. ອັນນີ້ມັນເກີດຈາກອີ່ຫຍັງກໍບໍ່ຈັກ? ຜິດກົດຊຸມຊົນ. ໂອ້ ເນາະ ຜິດກົດ ໄປຖ່າຍສັດ ຖ່າຍໄກ່ມື້ນັ້ນ ເຫັນເພິ່ນມັດແຂ້ງມັນເນາະ. ເຮົາເວົ້າຊີ້ກໍບໍ່ເປັນຫຍັງບໍ່? ເອີ ບໍ່ເປັນຫຍັງລະມັ້ງ. ເອົາ ມັນບໍ່ເຫັນພາບເນາະ. ເອີ ມັດຕີນມັນ ມັດຕີນມັນ ຈັບຫິ້ວໄປທີລະ ຫິ້ວຄືມັນໄປຂາຍແລ້ວ. ເອີໆ ຂ້ອຍກໍເລີຍວ່າ ໂອ້ຍ ແກ້ເພິ່ນຊະວ່າ ເອົາເພິ່ນໄປໃສ່ຊຸງກ່ອນ ເພິ່ນຢາກນ້ຳເດ້ວ່າເນາະ. ຊັ້ນກໍບໍ່ເປັນຫຍັງດອກມື້ນັ້ນ ນ້ອງເພິ່ນຢາກໄປທາງອື່ນແລ້ວ ກໍເລີຍວ່າ ອ້າຍ ຢ້ານເພິ່ນມາແຕ່ໄກ ເພິ່ນພາກເມືອແຕ່ພີ້ນະ ແຕ່ເຊໂນເຮົາພີ້ ໄກນະ ໄປຮອດເຊໂປນ. ນ້ອງໆ ແລ້ວກໍສ່ວນຫຼາຍກໍເຮົາຖ່າຍກ່ຽວກັບແບບຊີ້ນີ້ ແບບເນາະ ເຄັ່ງຄັດ ຊິມອງວ່າມັນທາລຸນສັດ. ອັນນີ້ມັນເປັນຄັ້ງທີສອງບໍ່ ຈຶ່ງຮອດ 14 ມື້ນີ້? ແມ່ນ ຕະກີ້ ຖ້າວ່າມີຮອບໜ້າອີກແລ້ວອາຈານ ຮອບໜ້ານີ້ໜ້າຊິ 90 ມື້. ໂອ້ ແບບຜິດອີກນີ້ບວກເຂົ້າໄປ ພໍແລ້ວກໍເພີ່ມຂຶ້ນໄປເລື້ອຍໆ. ແມ່ນ ໄດ້ຍິນທາງອາຈານລາວເວົ້າວ່າ ຄຳວ່າເຈົ້າມີອີກເທື່ອໜ້ານັ້ນ ປະມານ 90 ມື້ລາວວ່າ. 90 ມື້ ແລ້ວກໍມີອີກ ບາດໜ້າອີກກໍແມ່ນບໍ່ມີເລີຍ. ເນາະ. ອໍ ບໍ່ມີໂອກາດເລີຍ. ທຳງານຍາກຂຶ້ນຢູ່ບາດນີ້. ອໍ ວ່າຊັ້ນເດ້ ເຮັດວຽກເຮັດງານຍາກຂຶ້ນຢູ່. ຕ້ອງລະວັງເນາະ. ມີໂອກາດອີກຄັ້ງດຽວເດ້ນີ້. ແມ່ນ ຖືວ່າມີອີກຄັ້ງດຽວເທົ່ານັ້ນ. ເຮົາມີອີກຄັ້ງໜຶ່ງນີ້ຖືວ່າໜັກແລ້ວ ແຕ່ວ່າ 90 ມື້ນີ້ກໍຖືວ່າສ່ຳໄປເລີຍແຫຼະເນາະ. ອັນ 90 ມື້ ແບບ FC ເພິ່ນກໍແບບວ່າມັນຢາກຈົນຢາກລືມພຸ້ນແຫຼະວ່າຊັ້ນຊະ. 10 ວັນເນາະ. ມັນປິດບັງໄປເບິດແລ້ວ. ເທົ່າໃດ 3 ເດືອນບໍ່? ແມ່ນ. ເນາະ. 3 ເດືອນ. ເຫັນທາງແຕ່ກ່ອນກໍມີທາງຊ່ອງຂອງເບົາໃຈ ເບົາໃຈທາງເຊໂປນຊັ້ນນະ ເມືອງພີນ. ບາດນີ້ເຮົາມາລົງຄືນຄືເກົ່າ ມັນກໍບໍ່ຄືເກົ່າເນາະ. ແມ່ນ. FC ຫຍັງເພິ່ນກໍ ແຕ່ວ່າເພິ່ນ ຜູ້ທີ່ເພິ່ນຕິດຕາມເບິ່ງເຮົາຊີ້ນະ ມັນດົນແມ່ນບໍ່ລະ? ມັນບໍ່ດັນ. ມັນກໍບໍ່ດັນ. ມັນບໍ່ແນະນຳ ມັນບໍ່ເດ້ງຂຶ້ນ. ອັນນີ້ 14 ມື້ເນາະ. ແມ່ນ. ຍັງອີກ 10 ມື້ບາດນີ້. ນັບມື້ຢູ່ໄດ໋ນີ້ເນາະ. ໂອ້ຍ. ອັນນັ້ນຍັງໄດ້ໄລ່ພາຍໃນເດືອນນັ້ນເດ້ຊະ. ກໍ ນັບໄວ້ບໍ່? ໄດ້ຄືເກົ່າ. ອໍ ແຕ່ວ່າໄດ້ສ່ຳນັ້ນ. ໂອ້ ໄດ້ສ່ຳທີ່ເພິ່ນໄລ່ໃຫ້ມື້ເພິ່ນລະງັບນັ້ນແຫຼະ. ນັບຈາກມື້ທີ່ວ່າເພິ່ນລະງັບຫັ້ນເນາະ. ແມ່ນ. ແຕ່ວ່າເຮົາບໍ່ສາມາດສ້າງໄດ້ນະ ແຕ່ວ່າມັນກໍໄດ້ປົກກະຕິ ແຕ່ວ່າທີ່ເຮົາລົງຄລິບໄປແຕ່ຫຼາຍປີຜ່ານມານະ. ແຕ່ວ່າບັດອັນເຮົາບໍ່ສາມາດລົງຄລິບໄດ້. ອໍ ໂດຍ ໂດຍ. ໂດນໃບແດງໄດ້ພີ່ນ້ອງເອີຍ. ເນາະ ອັນນີ້ກໍລະວັງຢູ່ໄດ໋ ຂຶ້ນໄປທາງເໜືອແຮງ ອັນ ນ້ອງໆເດັກນ້ອຍເນາະ. ແມ່ນ. ໂອ້ ເດັກນ້ອຍ ສຸດຍອດເລີຍ. ຮອບກ່ອນກໍປ່ອຍທຳບຸນ ແບບວ່າຊິທຳບຸນໃຫ້ຄືພໍ່ ປ່ອຍອັນອີເຫັນ. ອັນນັ້ນຍັງວ່າມັນທາລຸນອີ່ນະ ມັນ ເພິ່ນມີສຽງມີຫຍັງນະ. ມັດປາກ ມັດຂີ້ແປ້ຊອກ. ເຮົາຕ້ອງເບີໄວ້ບໍ່? ແມ່ນ ຕ້ອງ ເບີໄວ້ເນາະ. ເບີກັບສຽງນະ. ສຽງຄືເກົ່າເນາະ. ຕ້ອງເອົາສະຕິກເກີບັງອີ່ຫຍັງໄວ້ໄດ້ຢູ່. ອັນນີ້ຂ້ອຍບໍ່ໄດ້ເຮັດນະ ຈີ້ເອົາຜ້າປາດອັນເຊືອກເດ້ເນາະ ຢ້ານເພິ່ນຢາກປ່ອຍເພິ່ນນະ. ລົງໄປບໍ່ນັ້ນ ຫຸ້ຍ ຮ້າຍແຮງອີ່ຫຼີນະ. ປະມານລົງໄປບໍ່ຮອດ 20 ນາທີ ແຕ່ວ່າລະວັງຍາກກວ່າເກົ່າເນາະອາຈານເນາະ. ບັດນີ້ກົດຢູທູບກໍເພີ່ມຂຶ້ນເລື້ອຍໆ ພີ່ນ້ອງເອີຍ. ແມ່ນ. ລະວັງຍາກ. ອໍ ຈັ່ງວ່າຍາກຢູ່ ດີເທົ່າມີຊ່ອງໜຶ່ງພີ່ນ້ອງເນາະ. ສຳລອງໄວ້ເນາະ. ຊ່ອງເຈຈັນເນາະ. ກໍພໍໄດ້ລົງຊ່ອງໂຕນີ້ເນາະ. ຖ້າວ່າຈີເມວອັນດຽວກັນນີ້ຖືບໍ່ໄດ້ບໍ່? ຖ້າວ່າຈີເມວເຮົາອັນດຽວກັນກັບ ບໍ່ໄດ້ ຊ່ອງໃຫຍ່ ບໍ່ໄດ້. ເນາະ. ຖືວ່າຖ້າວ່າທາງໃຫຍ່ມີບັນຫາກໍຕົວນີ້ກໍງອບ ແມ່ນ ງອບໄປຄືກັນບໍ່? ລົງບໍ່ໄດ້ເບິດແຫຼະເນາະ ມັນເຊັ່ນດຽວກັນ ວ່າແລ້ວມັນກໍຄືເກົ່າແລ້ວຊັ້ນເນາະ ອັນນີ້. ໂອ້ຍ ຄືອັນເຂົາ ອັນອາຈານລາວເວົ້າ ເພິ່ນເວົ້າຕອນນັ້ນວ່າຊິເຊື່ອມເອັກເຊັນນຳກັນນີ້ແຫຼະ ສາມາດເຊື່ອມໄດ້ຫ້າຊ່ອງບໍ່? ສາມຊ່ອງ ຫ້າຊ່ອງ ແຕ່ວ່າພໍຊ່ອງໃຫຍ່ ແຕ່ວ່າຖ້າຊ່ອງໃດຊ່ອງໜຶ່ງເປັນ ມັນກໍໄປເບິດເລີຍແຫຼະ. ເອົາແຫຼະເນາະ ໂອ້ ແສນວ່າເຊື່ອມກັນຊ້ຳບາດນີ້ ຊ່ອງ ສອງຊ່ອງຢູ່ ແຕ່ວ່າເຊື່ອມກັນບາດນີ້. ໂອ້ ລະວັງຍາກເດ້ ແບບຊ່ອງໃດຊ່ອງໜຶ່ງເປັນກໍຍາກເດ້. ເອີຍເນາະ ຊິໄດ້ຍາດຊ່ອງເມຍໄດ້ໄປກ່ອນ ໄປຄົນລະອັນຢູ່ຕົວນະ. ໄດ້ເສຍເນາະ. ເອົາຊະພີ່ນ້ອງເອີຍ ລະວັງຢູ່ ພີ່ນ້ອງ ລະວັງ ເຮົາສະຫຼາດໃຈນະ ເຮົາເຮັດຄລິບໄປແຕ່ລະມື້ມັນລືມ. ໂດຍ ອັນນີ້ບ່າວຈັນກໍ ໂອ້ ຕະໜັກຢູ່ແຕ່ກ່ອນວ່າ ໂອ້ ສັດນີ້ຊິບໍ່ໃກ້ແລ້ວວ່າ ແຕ່ວ່າມື້ນັ້ນຈັກເປັນຫຍັງ ຄິດວ່າ ເຮົາເຫັນເຮົາກໍເວົ້າບໍ່ໄດ້ ບາງເທື່ອກໍຢາກ ກໍບັງນະ ຮຽບຮ້ອຍເລີຍ. ໂອ້ຍເນາະ ເອົາ ຈັ່ງໃດກໍຂໍໃຫ້ຜ່ານໄວໆເດີບ່າວຈັນເດີເນາະ ສ່ອງກັບຄືນມາຄືເກົ່າ. ໂດຍ ບ່າວຈິດ ອັນແຄບຮູບໄວ້ໃຫ້ແດ່ ຊິກໍໄດ້ ສອງ ສາມ ໜຶ່ງ ສອງ ໂອເຄ ເອົາ ມີແຕ່ແນວນັ້ນເດີບ່າວຈັນເດີ ຊິເດີນທາງກ່ອນບາດນີ້. ຂອບໃຈທາງ ໂດຍ ບ່າວແສນ ບ່າວຈິດເດີ ບ່າວແສນ ໂດຍ ໂດຍ ດີແຮງ ຂອບໃຈຫຼາຍໆເດີແມ່ເດີ ໄດ້ເດີ ຮອດແລ້ວ ເອົາຊິໃຫ້ຕາດຳເພິ່ນໄວ້ຊື້ນົມ ພີ່ນ້ອງ ຍັງບໍ່ຢ່ານົມຢູ່. ໂອ້ ຍັງບໍ່ເລີກ ຍັງກິນຫຼາຍກວ່າເກົ່າ ບາດນີ້ເພິ່ນໃຫຍ່ເດ້. ໂດຍ 4 ປີປາຍເລີຍເນາະ. ເອົາ ເດີນທາງກ່ອນບັດນີ້ ຢູ່ດີມີແຮງ. ໂດຍ ໂດຍ ສະບາຍດີເດີ ສະບາຍດີພີ່ນ້ອງເນາະ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ດຽວເດີນທາງກ່ອນບາດນີ້ເດີພີ່ນ້ອງເດີ. ພໍດີມອບເງິນ ເອົາເງິນໃຫ້ທາງນ້ອງຕາດຳ ຫຼືວ່າແມ່ນ້ອງເຊີແຫຼະພີ່ນ້ອງ. ທາງແມ່ເພິ່ນຝາກມາໃຫ້ວ່າຈັນ ໃຫ້ເພິ່ນແດ່ວ່າຊັ້ນພີ່ນ້ອງເອີຍເນາະ ພໍໄດ້ເພິ່ນຊື້ອັນຊື້ນີ້ພີ່ນ້ອງ ຫຼືວ່າຈ່າຍຄ່າເທີມໂຮງຮຽນເພິ່ນນັ້ນແຫຼະ. ເອົາ ຈັ່ງໃດກໍຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍ. ທາງບ່າວແສນກໍຈະໄດ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.